ສະບາຍດີ, ມື້ນີ້ພາເທລີໄປສັກຢາເດີ້, ເພິ່ນໄດ້ 45 ມື້ແລ້ວ. ເທລີບັກຂີ້ດື້, ມື້ນີ້ພາເທລີຂີ້ດື້ໄປສັກຢາເດີ້. ຈັກຂອງອາຍນີ້. ດຽວມື້ໜຶ່ງຕ້ອງໄດ້ໄຫ້ເລີຍ. ຮັລໂຫຼ ກຳລັງພາເທລີມາສັກຢາ, ໃກ້ຊິຮອດໂຮງໝໍແລ້ວ. ມື້ນີ້ພາເທລີມາສັກຢາຢູ່ໂຮງໝໍ 150 ຕຽງເດີ້. ຄືຊິເຈັບ, ຄືຊິໄດ້ຮ້ອງ, ຄືຊິໄດ້ໄຫ້ເລີຍ. ປົກກະຕິຢູ່ບ້ານກໍບໍ່ຄ່ອຍໄດ້ຮ້ອງໄຫ້, ມີແຕ່ໄຫ້ໜ້ອຍໜຶ່ງຕອນຢາກນົມ. ສາ ເຈົ້າໝໍຢ່າໄປສັກເຊື້ອແລ້ວ ເຈົ້າແລ້ວ ເຈົ້າແລ້ວ ກໍພັນເດດເຊື້ອ ຢ່າໄປສັກເຊື້ອກໍແລ້ວ ເຈົ້າ ເຈົ້າ ອາລາເລຍ ເຈົ້າ ໂຮງໝໍລະຈິນອເລຍ ຢ່າເປັນຊິດຕື່ມໝໍເລຍ. ໂຮງໝໍຫຼໍ່ລ້ຽງເພຍ. The Bluetooth device is ready to ໄປແລ້ວ ທີ່ເຈົ້າກໍພໍລະປິດໄປກໍໄປແລ້ວ ເຊີນມາ ກະຊາເລຍ ເຈົ້າຊອດເທົ່າໄຫຼ່ຮະນີ້ ສາມາດ ເຮົາເຈົ້າລະປິດໄປກວ່າ. ສະບາຍດີ, ມື້ນີ້ພາເທລີມາສັກຢາເດີ້. ຫາກັບມາຮອດໂຮງໝໍ, ກຳລັງຊິພາເພິ່ນເຂົ້າໄປໃນໂຮງໝໍໄປສັກຢາ. ມື້ນີ້ເພິ່ນມີ 45 ມື້ແລ້ວ, ກໍເລີຍພາເພິ່ນມາສັກຢາມື້ຄັ້ງທຳອິດ. ໄປ ພວກເຮົາໄປສັກຢາກັນເລີຍ. ເທລີຍັງຫຼັບຢູ່, ຍັງຖ້າຄິວສັກຢາຢູ່ເດີ້, ຍັງຫຼັບສະບາຍຢູ່ເລີຍ. ດຽວມື້ໜຶ່ງສັກຢາຊິໄຫ້ບໍ່ນໍ ຕົວນ້ອຍ. ດຽວຕໍ່ຄິວເດີ ຕໍ່ຄິວ ຕໍ່ຄິວ ຕໍ່ຄິວ. ລອງໄປຊັ່ງນ້ຳໜັກຈັກໂລເດີ. ເຊີນໝາຍເລກ 611429 ເຊີນໝາຍເລກ 611429. ຢູ່ 6 ໂລ 9 ວ່າຊັ້ນ. ສັກຢາມາແລ້ວ ໄຫ້ບໍ່? ໄຫ້ໜ້ອຍໜຶ່ງ. ເບິ່ງ ເບິ່ງໜ້າດູ. ໄຫ້ໜ້ອຍໜຶ່ງ ບໍ່ໄຫ້ຫຼາຍ. ຫຼັບແລ້ວ. ສະບາຍ ຄືຊິບໍ່ເຈັບນະ. ສັກຢາຊ່ຳນີ້ສະບາຍ ສະບາຍ ໄປກັບບ້ານ. ສັກຢາມາແລ້ວ ສັກຢາມາແລ້ວ ລູກແມ່ນອນດີໆເລີຍ. ພາພໍ່ໄປຊື້ບາລອດມາແທກອຸນຫະພູມກ່ອນ ວ່າຕົວນ້ອຍຊິເຈັບຫົວບໍ່ນະ. ໄອ້ ບໍ່ເຈັບເລີຍເນາະ ລູກແມ່ຫຼັບດີດີ. ກຳລັງຖ້າພໍ່ເພິ່ນໄປຊື້ແຜ່ນປິດຫົວ ຢ້ານສັກຢາແລ້ວຢ້ານຊິມີໄຂ້ ແຕ່ວ່າບາງຄົນກໍບໍ່ມີໄຂ້ເນາະ ແຕ່ບໍ່ຮູ້ວ່າເທດີ້ນ້ອຍຊິມີໄຂ້ບໍ່. ຕົວແຂງແຮງຄືບໍ່ມີໄຂ້ເນາະ ຊື້ປ້ອງກັນເອົາໄວ້. ໂອເຄລູກ ໂອເຄລູກ ອ້າຍ ອ້າຍ ຍິ້ມໃຫ້ແດ່ ບາຍບາຍ ບາຍບາຍ. ບາຍບາຍ ແຂງແຮງ ບໍ່ເຈັບຫົວເດີ ຕົວບໍ່ຮ້ອນເດີ ຊິໄປຊື້ຂວັນໃຫ້ເທດີ້ນ້ອຍເດີ. ເອງ ໂຮງໝໍເປີດປະຕູເອງເຫລອ? ໂອ້ ແຂງດີ. ໂຮງໝໍ ອໍ ໂຮງໝໍ. ເອົາລະ. ໂຮງໝໍເອງເນາະ ໂຮງໝໍເຢັດປົວສາຊົ່ວເອງເນາະ ອໍ ຫຼືວ່າ ເຕັດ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  ອໍ ໝໍເອງ ເອົາລະ. ເອົາ ໝໍແຮງເດ້ ໝໍ ອໍ ພໍ່ ພໍ່ ກໍ ສາທຸ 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 ລຸຊ ລຸຊ ມາ ມາ ໂອ້ ແຮງເດ້. ໂອ້ ເຈັບ ເຈັບ ໂອ້ ໂອ້ລາ ໝໍແຮງ ໝໍນາ.